ຄົນລາວສອງຄົນພະຍາຍາມລັກລອບຂົນຢາບ້າຈຳນວນ 45,800 ເມັດ ຂ້າມໄປຍັງຝັ່ງໄທ, ແຕ່ຖືກເຈົ້າໜ້າທີ່ຂອງໄທສະກັດຈັບໄວ້ໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຄົນລາວສອງຄົນພະຍາຍາມທີ່ຈະລັກລອບຂົນຢາເສບຕິດ ຫຼືວ່າຢາບ້າ ຈຳນວນ 45,800 ເມັດ ຂ້າມໄປຍັງຝັ່ງໄທ, ແຕ່ວ່າເຈົ້າໜ້າທີ່ຕຳຫຼວດຂອງໄທສາມາດທີ່ຈະສະກັດຈັບເອົາໄວ້ໄດ້. ເນື້ອໃນຂອງຂ່າວໄດ້ມາຈາກແຟນເພຈກອງກຳລັງສຸລະສັກມົນຕີ. ວັນທີ 7 ມັງກອນ 2026 ກອງກຳລັງສຸລະສັກມົນຕີ ສ່ວນສະກັດກັ້ນພາກຕາເວັນອອກສຽງເໜືອຕອນເທິງ ກອງບັນຊາການຄວບຄຸມທີ 2 ໂດຍສະຖານີເຮືອສັງຄົມໜອງຄາຍ ໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບລຳລຽງຢາເສບຕິດ ບໍລິເວນແຄມຝັ່ງແມ່ນ້ຳຂອງ ພື້ນທີ່ບ້ານນ້ຳໄພ ໝູ່ 5 ຕຳບົນສັງຄົມ ອຳເພີສັງຄົມ ຈັງຫວັດໜອງຄາຍ ຈຶ່ງໄດ້ຈັດກຳລັງບູລະນາການຮ່ວມກັບກອງຮ້ອຍທະຫານພານສະເພາະກິດ 2110 ໜ່ວຍສະເພາະກິດທະຫານພານ 21 ວາງກຳລັງເຝົ້າກວດກາບໍລິເວນພື້ນທີ່ ທີ່ຄາດວ່າຈະມີການລຳລຽງຢາເສບຕິດ, ຈົນຮອດເວລາປະມານ 3 ໂມງ 30 ນາທີ ໄດ້ກວດພົບເຮືອຈັກຫາງຍາວ ມີຊາຍສອງຄົນນັ່ງມາກັບເຮືອ ຂັບອອກມາຈາກຝັ່ງ ສປປ ລາວ ເຂົ້າຈອດທຽບທ່າຢູ່ຝັ່ງໄທ ແລະ ຂົນຍ້າຍວັດຖຸບາງຢ່າງຂຶ້ນຝັ່ງ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນ. ເມື່ອຊາຍທັງສອງຄົນເຫັນເຈົ້າໜ້າທີ່ ຈຶ່ງໄດ້ຟ້າວແລ່ນເຮືອຈັກອອກຈາກຝັ່ງ ແລ້ວຂັບກັບຄືນໄປຍັງຝັ່ງ ສປປ ລາວ ຢ່າງວ່ອງໄວ. ຕໍ່ມາເຈົ້າໜ້າທີ່ຈຶ່ງໄດ້ເຂົ້າກວດສອບບໍລິເວນດັ່ງກ່າວໂດຍອ້ອມ ແລະ ກໍສາມາດທີ່ຈະກວດຍຶດຂອງກາງເປັນຢາບ້າຈຳນວນ 45,800 ເມັດ ພ້ອມທັງນຳເອົາຂອງກາງທັງໝົດມາເກັບໄວ້ຢູ່ສະຖານີເຮືອສັງຄົມ ກ່ອນທີ່ຈະສົ່ງມອບໃຫ້ກັບສະຖານີຕຳຫຼວດພູທອນ ສພ ສັງຄົມ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ກ່ຽວກັບເລື່ອງຂອງການລັກລອບຂົນຢາເສບຕິດຈາກຝັ່ງລາວເຂົ້າໄປຍັງຝັ່ງໄທ, ແຕ່ວ່າໂຊກດີກໍຄືເຈົ້າໜ້າທີ່ຕຳຫຼວດຂອງໄທສາມາດທີ່ຈະສະກັດຈັບໄວ້ໄດ້. ເປັນຂະບວນການຄ້າຂາຍເຖື່ອນ ຫຼືວ່າຢາເສບຕິດຂ້າມຊາດລະຫວ່າງໄທ ແລະ ລາວ, ແຕ່ວ່າເທື່ອນີ້ໂຊກບໍ່ດີປານໃດ ກໍຄືເຈົ້າໜ້າທີ່ຂອງໄທສາມາດທີ່ຈະສະກັດໄວ້ກ່ອນ ກ່ອນທີ່ຢາຈະຖືກກະຈາຍໄປໃນຝັ່ງໄທ. ຂະບວນການແບບນີ້ເນາະ ກໍຄືເພີ່ມຂຶ້ນເລື້ອຍໆ, ນັບວັນກໍຈະເຫັນຂ່າວລັກສະນະແບບນີ້ເພີ່ມຂຶ້ນຢູ່ຕໍ່ເນື່ອງ, ເຊິ່ງທາງລາຍການຂອງເຮົາກໍນຳສະເໜີຢ່າງຕໍ່ເນື່ອງເຊັ່ນດຽວກັນ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຄົນໄທສອງຄົນຮັບຈ້າງຂົນຢາບ້າຈຳນວນ 400,000 ເມັດໃຫ້ກັບຄົນລາວ ເພື່ອທີ່ຈະລຳລຽງຢາບ້າຈາກຝັ່ງລາວເຂົ້າໄປຍັງຝັ່ງໄທເນາະ, ເຊິ່ງວ່າຂ່າວນີ້ກໍຈະເປັນຄົນໄທສອງຄົນທີ່ຖືກຈັບ. ເມື່ອວັນທີ 7 ມັງກອນ 2026 ຜູ້ສື່ຂ່າວລາຍງານວ່າ ຢູ່ກອງຮ້ອຍຕຳຫຼວດຕະເວນຊາຍແດນທີ 227 ຫຼືວ່າ ຕຊດ 227 ອຳເພີເຂມມະລາດ, ໜ່ວຍເຮືອລາດຕະເວນຕາມລຳແມ່ນ້ຳຂອງ ເຂດຈັງຫວັດອຸບົນລາຊະທານີ, ກວດຄົນເຂົ້າເມືອງຈັງຫວັດອຸບົນລາຊະທານີ, ຕຳຫຼວດເຂມມະລາດ, ທະຫານກອງກຳລັງສຸລະນາລີ ແລະ ຕຳຫຼວດທາງຫຼວງເຂມມະລາດ ໄດ້ຮ່ວມກັນຖະແຫຼງຂ່າວເລື່ອງຂອງການຈັບກຸມທ້າວອະນຸພັດ ຫຼືວ່າທ້າວເບັນ ອາຍຸ 22 ປີ ແລະ ກະທ້າວທີ ຫຼືວ່າທ້າວເອ ອາຍຸ 16 ປີ, ທັງສອງຄົນເປັນຊາວໜອງຜື ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ ພ້ອມກັບຂອງກາງເປັນຢາບ້າ 200 ມັດ, ລວມກັນທັງໝົດແມ່ນຈຳນວນ 400,000 ເມັດ, ພ້ອມທັງລົດເກັງຍີ່ຫໍ້ໂຕໂຢຕ້າໂຄໂຣລາສີນ້ຳເງິນ ໝາຍເລກທະບຽນ ກສ 303 ອຸບົນລາຊະທານີ ຈຳນວນໜຶ່ງຄັນ ແລະ ຍັງມີໂທລະສັບມືຖືສອງເຄື່ອງ. ໂດຍການຈັບກຸມໄດ້ຈັບຢູ່ບໍລິເວນແຄມທາງພາຍໃນບ້ານປ່າຕິ້ວ ກົງກັນຂ້າມກັບວັດເຜົ່າຊົມພູ ຫຼືວ່າວັດປ່າຕິ້ວ ໝູ່ 4 ຕຳບົນໜອງນົກທ່າ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ໃນການຈັບກຸມຄັ້ງນີ້, ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງຈາກສາຍລັບວ່າຈະມີການລຳລຽງຢາບ້າຈາກແຄມຂອງ ຕຳບົນເຂມມະລາດ ອຳເພີເຂມມະລາດ ເພື່ອໄປສົ່ງໃຫ້ກັບກຸ່ມເຄືອຂ່າຍຢາເສບຕິດຢູ່ຈັງຫວັດອຳນາດຈະເລີນ, ໂດຍໃຊ້ລົດເກັງຄັນດັ່ງກ່າວເປັນພາຫະນະໃນການລຳລຽງ, ຈຶ່ງໄດ້ສົນທິກຳລັງເຂົ້າກວດສອບ ແລະ ກໍພົບເຫັນລົດຄັນດັ່ງກ່າວຂັບອອກມາຈາກບ້ານອຸບມົງ ມຸ່ງໜ້າໄປທາງສາມແຍກຖ້ຳເສືອ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວ ແລະ ກໍສົ່ງສັນຍານເພື່ອໃຫ້ຢຸດ ແລະ ກໍຂໍກວດຄົ້ນ, ແຕ່ວ່າຄົນຂັບຮູ້ວ່າເປັນເຈົ້າໜ້າທີ່ ຈຶ່ງໄດ້ເລັ່ງເຄື່ອງຫຼົບໜີໄປ. ເຈົ້າໜ້າທີ່ຈຶ່ງໄດ້ໄລ່ຕິດຕາມໄປຈົນຮອດບໍລິເວນໝູ່ບ້ານປ່າຕິ້ວ, ລົດຄັນດັ່ງກ່າວໄດ້ເສຍຫຼັກຕົກລົງຂ້າງທາງ. ຄົນຮ້າຍທີ່ນັ່ງມາໃນລົດສອງຄົນພະຍາຍາມທີ່ຈະເປີດປະຕູລົດເພື່ອທີ່ຈະຫຼົບໜີ, ແຕ່ວ່າເຈົ້າໜ້າທີ່ສາມາດທີ່ຈະຄວບຄຸມຕົວໄວ້ໄດ້. ຈາກການກວດສອບພາຍໃນລົດ ພົບຢາບ້າຈຳນວນ 400,000 ເມັດ ໃສ່ໄວ້ໃນກະເປົາ ວາງຢູ່ເບາະທາງດ້ານຫຼັງຂອງລົດ. ຈາກການສອບຖາມ, ຜູ້ຕ້ອງຫາໃຫ້ການຮັບສາລະພາບວ່າ ໄດ້ຮັບຄ່າຈ້າງ ຄົນລະ 5,000 ບາດ ຈາກເຄືອຂ່າຍຢາບ້າ ຫຼືວ່າຢາເສບຕິດ ທີ່ວ່າເປັນຄົນສັນຊາດລາວ ໃຫ້ນຳເອົາຢາບ້າໃຫ້ໄປສົ່ງຢູ່ຈັງຫວັດອຳນາດຈະເລີນ. ເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງໃຫ້ກັບພະນັກງານສອບສວນ ສພ ເຂມມະລາດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືຂະບວນການເລື່ອງຂອງການຄ້າຂາຍຢາເສບຕິດຂ້າມຊາດລະຫວ່າງລາວ ແລະ ໄທເນາະ, ກໍຄືຄົນລາວເປັນຄົນວ່າຈ້າງ, ຄົນໄທເປັນຄົນເຮັດວຽກ, ແຕ່ວ່າສຸດທ້າຍຕຳຫຼວດໄທສາມາດທີ່ຈະສະກັດຈັບໄວ້ໄດ້ທັງສອງຄົນ. ແລະ ທັງໝົດກໍຄືເນື້ອໃນຂ່າວທີ່ເຮົານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.